ວັດແຫ່ງນີ້ເນາະ ເປັນມີສາສະນະວັດຖຸນີ້ເກົ່າແກ່ ໄດ້ຂຸດຄົ້ນຂຶ້ນມາໃໝ່. ຖ້າບໍ່ມີສິ່ງເຫຼົ່ານີ້ຢືນຢັນເດ້ ເຮົາຈະເອົາຫຍັງມາເປັນຫຼັກຖານ? ໃນປະເທດອິນເດຍເດ້ ຖ້າບໍ່ມີຫີນນັ້ນນະ ເສົາອະໂສກຫັ້ນເດ້ ແລ້ວຊິເອົາຫຍັງມາຢືນຢັນ? ມັນກໍຈະກາຍເປັນພື້ນທີ່ທຳມະດາ. ເວລາຊິເວົ້າເລື່ອງໜຶ່ງໃຫ້ຟັງ ຢູ່ຊຽງຂວາງ ເຂົາໄປຕັ້ງຄ້າຍທະຫານ ໄປຕັ້ງຄ້າຍທະຫານໃສ່ ບາດນີ້ນະ ໃນຄ້າຍທະຫານມີແຕ່ດິນຈີ່ເກົ່າໆ ໃຫຍ່ໆ ເປັນໂພນເປັນໂພນຢູ່. ເຂົາກໍ ເອະ ບ່ອນນີ້ມັນເປັນອີ່ຫຍັງ? ມາພິສູດໄປພິສູດມາ ເປັນວັດເກົ່າ. ຂະໜາດເປັນຄ້າຍທະຫານ ເຂົາຍັງຍົກເລີກຂະໜາດ ຮື້ອອກໄປເລີຍ ໃຫ້ກັບມາເຮັດເປັນວັດ. ສະນັ້ນນີ້ ວັດຖຸສ່ຳນີ້ເປັນເຄື່ອງຢືນຢັນ ເປັນເຄື່ອງຢືນຢັນ ເປັນຫຼັກຖານວ່າຊັ້ນໄປ. ຖ້າບໍ່ມີຕົວນີ້ນະ ກໍຖືວ່າບໍ່ມີຫຼັກຖານ. ເຮົາຢາກຈະຮູ້ວ່າສາສະໜານີ້ຈະເລີນມາດົນມານານ ເຮົາເບິ່ງຈັ່ງໃດ? ສົມມຸດວ່າເຮົານີ້ອ້າງປະຫວັດສາດ ວ່າບ່ອນນັ້ນເຄີຍເປັນ ບ່ອນນີ້ເຄີຍເປັນ ແຕ່ມັນບໍ່ມີເຄື່ອງຢືນຢັນ. ແຕ່ອັນນີ້ເປັນຫຼັກຖານຢືນຢັນ ເປັນຄວາມໝັ້ນອົກໝັ້ນໃຈ ເປັນຫຼັກຖານ ຄົນທົ່ວໂລກຍອມຮັບຫຼັກຖານຕົວນີ້. ຖ້າເວົ້າອີ່ຫຍັງບໍ່ມີຫຼັກຖານນີ້ຈະລອຍ ຄວາມເຊື່ອຖືບໍ່ມີ ຄວາມເຊື່ອຖືນັ້ນຈະເບົາ. ຖ້າມີຫຼັກຖານນີ້ຖືວ່າໜັກແໜ້ນ ບໍ່ວ່າໃນກົດໝາຍ ບໍ່ວ່າໃນພະທຳມະວິໄນຫຍັງກໍຢ່າລະ. ເອົາ ຕໍ່ມາເນາະ ສາສະນະພິທີຂະໜາດ ສາສະນະພິທີຢູ່ໃສ? ຢູ່ທີ່ສາສະນະບຸກຄົນຄືເກົ່າຂະໜາດນະ. ສາສະນະພິທີກໍຢູ່ກັບສາສະນະບຸກຄົນ ສາສະນະທຳກໍຢູ່ກັບບຸກຄົນ. ສາສະນະວັດຖຸຢູ່ໃສ? ກໍຢູ່ກັບສາສະນະບຸກຄົນອີກ. ຖ້າບໍ່ມີສາສະນະບຸກຄົນ ສາສະນະພິທີ ສາສະນະວັດຖຸເກີດໄດ້ບໍ່? ບໍ່ໄດ້. ເນຍ ສິລະປະອັນງົດງາມແບບນີ້ນະ ມາຈາກໃສ? ມາຈາກວັດວາ. ວັດວານຳຜູ້ໃດ? ຂ້າພະເຈົ້າພະສົງຄູບາອາຈານຢູ່ໃນນີ້ແຫຼະ ເປັນຄົນເຮັດຂຶ້ນມາ. ສະນັ້ນວັດນີ້ເປັນສູນລວມ ເປັນເບົ້າຫຼໍ່ ເປັນເບົ້າຫຼອມ ຫຼອມທັງສິລະປະວັດທະນະທຳ ຫຼອມທັງຜູ້ຄົນສ້າງຄົນເປັນເລົ້າ ເບົ້າຫຼໍ່ເບົ້າຫຼອມ ໃຫ້ຄົນຮູ້ຈັກສິນຈັກທຳ ທຸກຢ່າງຢູ່ທີ່ສາສະນະວັດຖຸ. ສະນັ້ນມັນເປັນເຄືອກ່ຽວກັນຢູ່ຫັ້ນ ສາສະນະວັດຖຸ ສາສະນະບຸກຄົນ ສາສະນະທຳ ສາສະນະພິທີ ສະຫຼຸບແລ້ວກໍຄືອັນດຽວກັນ ແຍກກັນບໍ່ໄດ້ເນາະ. ສະນັ້ນຂ້ານ້ອຍເອງນະ ໄດ້ມານີ້ຂ້ານ້ອຍກໍຕັ້ງໃຈໂດນແລ້ວ ວ່າຊິແມ່ນບຸນຮອດຍອດກ່ຽວເນາະ ບຸນຮອດຍອດເຖິງ ຕັ້ງໃຈມາຕັ້ງແຕ່ພຸ້ນແຫຼະ ເພິ່ນຂຸດຄົ້ນໃໝ່ໆ ແຕ່ກໍບໍ່ໄດ້ມາ ກໍຍ້ອນລ່ວງເລີຍມາປານນີ້ ມັນກໍຖືວ່າຂ້ານ້ອຍກໍເປັນຄົນມີບຸນຢູ່ເດ້ເນາະ. ຄູບາອາຈານມັນມີບຸນຢູ່ແລ້ວຂະໜາດ ຖ້າບໍ່ມີບຸນນະ ບໍ່ໄດ້ມາບວດ ບໍ່ໄດ້ມາກ່ຽວພັນກັບສິ່ງເຫຼົ່ານີ້ດອກ. ຖ້າຂ້ານ້ອຍເວົ້າບໍ່ເວີເດ້ ຂ້ານ້ອຍເວົ້າບໍ່ເວີນະ ບໍ່ແມ່ນຜູ້ໃດເຮັດ ເປັນພວກຄູບາອາຈານນີ້ເດ້ ຄູບາອາຈານຢູ່ນີ້ເດ້. ຂ້ານ້ອຍຊິເວົ້າເລື່ອງນີ້ໃຫ້ຟັງ ໄປພົບພໍ້ພະເຈດີເກົ່າໆ ສິມເກົ່າໆ ນີ້ ເຮັດອີ່ຫຍັງກໍບໍ່ໄດ້ ລ່ວງເລີຍມາຫຼາຍຮ້ອຍປີແລ້ວ ເຮັດອີ່ຫຍັງຂຶ້ນບໍ່ໄດ້. ເປັນຫຍັງກໍເຮັດບໍ່ໄດ້? ຂ້ານ້ອຍຖາມ ຂ້ານ້ອຍຊິຖາມ ເປັນຫຍັງກໍເຮັດອີ່ຫຍັງບໍ່ໄດ້? ບູລະນະບໍ່ໄດ້ ເປັນຫຍັງກໍເຮັດບໍ່ໄດ້? ມັນບໍ່ແມ່ນເຈົ້າຂອງເຂົາ ຕັ້ງແຕ່ວ່າພະຍາກໍເຮັດບໍ່ໄດ້ ພໍເຈົ້າຂອງເຂົາມານີ້ ງ່າຍໆ ເຮັດງ່າຍໆ. ຖ້າບໍ່ມີພວກຄູບາອາຈານນີ້ ບໍ່ປາກົດໂຕດອກ. ຂ້ານ້ອຍນີ້ເດົາບໍ່ຜິດດອກ ພວກຄູບາອາຈານນີ້ແຫຼະ ຄືເຈົ້າຂອງເພິ່ນ. ຖ້າບໍ່ແມ່ນເຈົ້າຂອງແທ້ ກໍເປັນຄົນເຄີຍຮ່ວມນະ ມັນກ່ຽວກັນຂະໜາດ. ໂລກອັນນີ້ນະ ບໍ່ມີຄຳວ່າບັງເອີນເດ້ອາຈານ ມີແຕ່ວ່າເຫດປັດໄຈ. ຖ້າພຸດທະເຈົ້າຢູ່ໄປໆ ຖາມໄດ້ເລີຍວ່າ ພຸດຈະຕ້ອງຕັດວ່າ ໂອ້ ເນຍ ເຈົ້າຫັ້ນແຫຼະ ທ່ານນັ້ນແຫຼະ ເປັນຄົນເກົ່າ ເຄີຍຮ່ວມເຄີຍສ້າງມາ. ບໍ່ຊັ້ນມັນບໍ່ໄດ້ເຮັດດອກຂະນ້ອຍ ແຄ່ໄດ້ຍິນກໍຍັງບໍ່ໄດ້ຍິນ ແມ່ນບໍ່? ທີ່ຈະມານີ້ກໍຍັງບໍ່ໄດ້ມາ ຄັນເວົ້າກັນຊະໄປ. ສະນັ້ນນີ້ ອະດີດນີ້ສຳຄັນກັນເດ້ ປັດຈຸບັນກໍສຳຄັນ. ສະນັ້ນຂ້ານ້ອຍນີ້ນະ ເຂົາເວົ້າວ່າໃຫ້ຂ້ານ້ອຍສະເໜີຫຍັງແດ່ວ່າຕິ ໃນເມື່ອເຮົາພົບພໍ້ສິ່ງເຫຼົ່ານີ້ແລ້ວ ຂອງເກົ່າກໍມາຈາກຂອງໃໝ່ ຂອງໃໝ່ນະ ກໍມາຈາກຂອງເກົ່າ ອັນດຽວກັນເດີ ເຂົ້າໃຈບໍ່ຂະນ້ອຍ? ເປັນຫຍັງຂ້ອຍເຮັດມາໃໝ່? ເອົ້າ ກໍມີຂອງເກົ່າເປັນຕົວຢ່າງ. ເປັນຫຍັງຂ້ອຍເຮັດໃໝ່ ກໍໄດ້ແບບຈາກຂອງເກົ່າ. ມັນອັນດຽວກັນຂະນ້ອຍ ພັນກັນດຽວກັນ. ສະນັ້ນກະ ຖ້າເປັນໄປໄດ້ເນາະ ເຮົາຄວນຈະເຮັດຈັ່ງໃດໃຫ້ສະຖານທີ່ນີ້ນະ ເປັນສະຖານທີ່ພິເສດ ເປັນການທ່ອງທ່ຽວວັດທະນະທຳ ໃຫ້ຂຶ້ນຊື່ລືຊາຢູ່ໃນນີ້. ບໍ່ແມ່ນດັງສະເພາະເຂດນີ້ເດ້ອາຈານ ດັງທົ່ວໂລກເລີຍເດ້ ດັງລະດັບໂລກເລີຍຂະໜາດ ສິ່ງຕົວນີ້ນະ. ເຮັດຈັ່ງໃດເຮົາຊິເຮັດປັບປຸງອີ່ຫຍັງໃນສາສະນະສະຖານ ສາສະນະວັດຖຸຕົວນີ້ນະ ເຮັດຈັ່ງໃດຊິງາມ ຊິເໝາະສົມເພິ່ນ ຊິເໝາະສົມກັບຄວາມດັງຂອງເພິ່ນ ຄວາມສັກສິດຂອງເພິ່ນ ຄວາມເກົ່າແກ່ ເຮົາໄດ້ເຮັດຂຶ້ນມາ ເຮົາໄດ້ຈັດສັນ ເຮັດຫໍງາມ. ຄັນວ່າບໍ່ມີເງິນຢ່າເວົ້າເດ້ອາຈານ ເພິ່ນຊິສ້າງເພິ່ນເອງເດ້ ເຮົາຂຽນແປນເທົ່ານັ້ນພໍແລ້ວ ເພິ່ນຊິສ້າງເພິ່ນເອງ ເອົາເງິນທີ່ລຸງລັງມາຈາກທີ່ຕ່າງໆນະ ເຮັດງາມໆ ແບບປູກດອກໄມ້ປະດັບປະດາ ເຮັດແບບ ໂອ້ຍ ມາແລ້ວນີ້ມັນດູດດຶງຈິດໃຈນະເນາະ ແລ້ວສ້າງຫໍໃຫ້ເພິ່ນງາມ ແລ້ວກໍອັນເຊີນເພິ່ນປະດິດສະຖານ. ຖ້າວ່າພະເຈົ້າອົງຫຼວງທີ່ຢູ່ໃນນ້ຳນັ້ນ ເພິ່ນບໍ່ຂຶ້ນມາກໍບໍ່ເປັນຫຍັງ ເຮົາສະສ້າງຂຶ້ນມາໃໝ່ ເຮັດປັ້ນຂຶ້ນມາເອົາແບບນີ້ລະ ຕົວຢ່າງອົງນີ້ລະ ປັ້ນໃຫຍ່ໆ ສ່ຳພະອົງຕື້ພຸ້ນລະ. ຄຳວ່າອົງຕື້ອົງຫຼວງນີ້ນະ ຈັ່ງຊີ້ 10 ໝື່ນ 10 ກິໂລກັບ 12 ກິໂລເປັນ 1 ໝື່ນ 12 ໝື່ນກໍເປັນ 1 ແສນນະ 12 ແສນກໍເປັນ 1 ຕື້ 1 ຕື້ກໍ 1,200 ກິໂລ 1 ຕື້ ອັນນີ້ນ້ຳໜັກເນາະ. ຖ້າໃຫຍ່ກວ່ານີ້ເອີ້ນວ່າ ອັນນີ້ຕື້ນ້ອຍກໍໄດ້ 1,200 ກິໂລ ຕັນໂຕນໜຶ່ງ. ຖ້າເກີນນີ້ໄປເນາະ ກໍເອີ້ນວ່າພະຕື້ ເຈົ້າຕື້ກາງ. ຖ້າໃຫຍ່ກວ່ານັ້ນນະ 4 ໂຕນຂຶ້ນໄປ ແປວ່າຕື້ໃຫຍ່ ຕື້ໃຫຍ່ເດີ ມີຊີ້ເດີ. ເຮົາເຮັດຫໍຂຶ້ນມາແລ້ວກໍນິມົນໄປປະດິດສະຖານ ຈັດງານຍິ່ງໃຫຍ່ອະລັງການ ສົມໂພດທັງຫໍທັງເພິ່ນທັງພ້ອມນະ ແລ້ວກໍເອົາພຸດທະຮູບທັງໝົດທັງມວນໄປໄວ້ພິພິທະພັນ ແລ້ວກໍວັດວານີ້ໄດ້ປັບໃໝ່ໝົດຂະໜາດ ປັບຈັດສະຖານທີ່ໃຫ້ເປັນລະບົບລະບຽບ. ຂະໜາດວ່າບໍ່ເປັນວັດຫຼວງກໍເປັນວັດຫຼວງ ເພາະເພິ່ນມາຢູ່ ເພິ່ນມາຢູ່ນີ້ລະ ພະເຈົ້າອົງຫຼວງມາຢູ່ ໃຫ້ຈັດວ່າເປັນວັດຫຼວງເລີຍລະໄປ ເອົາໄປງົດງາມ ກຳແພງອີ່ຫຍັງໃຫ້ມັນງາມນະ ທຸກຢ່າງໃຫ້ມັນງົດງາມເລີຍ. ເອົາສິລະປະທາງເໜືອເຮົານີ້ ໄດ້ສ້າງທາງຫຼວງພະບາງແຮງຄັກ ເອົາແບບນັ້ນນະ ວັດຊຽງທອງນັ້ນ ຫຼືເອົາແບບຫໍພະຂອງພະບາງກໍໄດ້ ປັບຄ້າຍໆ ຫຼືວ່າເອົາແປກໆ ກວ່າຫັ້ນຈັກໜ້ອຍໜຶ່ງກໍໄດ້. ແລ້ວກໍພວກພື້ນທີ່ງາມໆເນາະ ແລ້ວກໍມີທີ່ລະລຶກໃຫ້ຄົນມາ ເປັນຫຼຽນນ້ອຍບໍ ຫຼືວ່າເປັນຮູບພາບເປັນຫຍັງ ໃຫ້ເຂົາມາແລ້ວບໍ່ ໃຫ້ເຂົາເຈົ້າໄດ້ມີແນວຕິດໂຕໄປ ແບບຮອຍລົດບໍເນາະ. ບໍ່ແມ່ນເຮັດໄປຂາຍເພິ່ນຂະໜາດ ເຮັດເພື່ອບູຊາ ເຮົາກໍເອົາໝູນວຽນມາສ້າງ ມາສ້າງຂຶ້ນ ແລ້ວກໍຄົນກໍຈະໄດ້ເອົາໄປເປັນທີ່ລະນຶກຂະໜາດ ດີໃຈກັບບ້ານໄປ. ອັນນີ້ນະ ຢາກສະເໜີແນວນັ້ນ ປົກປັກຮັກສາເນາະ ປົກປັກຮັກສາໃຫ້ງົດງາມ. ຄູບາອາຈານເຮົາກໍໄປຢູ່ໃນເມືອງໃນນາ ແລ້ວກໍໄດ້ເຫັນບ່ອນຈັ່ງໃດແລ້ວ ກໍຄືມັນຄວາມຄິດກ້າວໜ້າຢູ່ແລ້ວ ກັອບເອົາມາຂະໜາດ ກັອບມາເຮັດເລີຍ. ແລ້ວກໍຖ້າເປັນໄປໄດ້ເນາະ ເປັນໄປໄດ້ກໍໃຫ້ເພີ່ມສິລະປະວັດທະນະທຳເພີ່ມເອົາ ຈະເປັນກຸຕິວິຫານກໍເອົາແບບຊົງທາງເໜືອເຮົານີ້ແຫຼະ ທັງໝົດທຸກຢ່າງ ເປັນສັນຍະລັກທາງເໜືອເບິດເລີຍ. ມີການສົ່ງເສີມການສຶກສາຮ່ຳຮຽນໄປຕື່ມ ເມື່ອສາສະນະວັດຖຸມີແລ້ວກໍຕ້ອງ ເຮົາມີມູນຄ່າ ເຮົາກໍໄປສົ່ງເສີມການສຶກສາຮ່ຳຮຽນ ສົ່ງເສີມສາສະນະບຸກຄົນຫັ້ນ ສົ່ງເສີມສາສະນະບຸກຄົນກໍຄືສົ່ງເສີມສາສະນະທຳຫັ້ນ ແລ້ວກໍສົ່ງເສີມສາສະນະພິທີ ຈັດງານສົມໂພດສະຫຼອງເລື້ອຍໆ. ນອກຈາກຈະໄດ້ບຸນຕໍ່ເນື່ອງແລ້ວນີ້ບໍ່ພໍ ກໍເປັນການປະກາດ ເປັນການໂປຣໂມດທ່ອງທ່ຽວ ໃຫ້ວັດເຮົາ ແລ້ວກໍເມືອງເຮົາ ແລ້ວກໍແຂວງເຮົາ ແລ້ວກໍປະເທດເຮົາ. ດຽວນີ້ມັນດັງໄປຮອດພຸ້ນລະ ພົມມະໂລກແລ້ວ ມັນບໍ່ແມ່ນແຖວນີ້ແລ້ວ. ສະນັ້ນອາຈານເປັນບຸກຄົນສຳຄັນເດີ ຂະໜາດເດີ ນິມົນ ຕັ້ງຈິດຕັ້ງໃຈເຮັດຂະໜາດ ອາຈານ ພວກອາຈານຍັງໜຸ່ມຢູ່ ເຮັດໄດ້ ເຊື່ອຂະໜາດ ໝັ້ນໃຈ. ນິມົນຄູບາອາຈານອົງໃຫຍ່ໆຢູ່ທາງວຽງລະ ມາເປັນປະມຸກປະທານເນາະ ເຮັດເລີຍຂະໜາດ ປຶກສາຫາລືກັນເຮັດ ເຮັດງາມໆ ເຮັດດີໆ ເນຍ ຄົນໃດໄດ້ຍິນແລ້ວຂົນຫົວລຸກເລີຍຂະໜາດ. ມັນບໍ່ແມ່ນເລື່ອງເພີ້ຝັນ ເພາະວ່າໄດ້ອ່ານເລື່ອງອັນສຸວັນນະຄົມຄຳມາດົນແລ້ວ. ເອ ມັນເປັນຈັ່ງໃດນໍ ອານາຈັກນີ້ຄືວ່າລົ້ມສະຫຼາຍໄປໄດ້ຈັ່ງໃດນໍ ຄືວ່າບໍ່ມີວີ່ມີແວວ ທີ່ແທ້ຢູ່ໃຕ້ດິນເນາະ. ເຫັນບໍ່ລະ ຂະໜາດຢູ່ໃສກໍຢ່າ ຮອດມື້ເພິ່ນຂຶ້ນກໍຂຶ້ນມາ ຮອດເວລາເພິ່ນແລ້ວເດ້ ມັນກໍຂຶ້ນມາໄດ້ ຮອດເວລາແລ້ວ. ມັນຈາກຂອງເກົ່າກໍຈະກາຍເປັນຂອງໃໝ່ກໍໄດ້. ນະ ຂອງໃໝ່ກໍຈະກາຍເປັນຂອງເກົ່າໄດ້ ເອົາໄວ້ດົນໆເນາະ. ອັນດຽວກັນ ຄົນໃໝ່ຢ່າງອາຈານນີ້ ມາຈາກຄົນເກົ່າເດີ້ອາຈານເດີ້ ກັບມາໃໝ່ ມານີ້ ມາໃໝ່ ມາເຮັດຕໍ່ ຂໍນິມົນຕັ້ງຈິດຕັ້ງໃຈເຮັດ. ຂ້ານ້ອຍຊິໄປໃຫ້ກຳລັງໃຈຢູ່ເບື້ອງຫຼັງເດີ້ ຂ້ານ້ອຍເດີ້. ອະນຸໂມທະນາສາທຸນຳຄະນະຄູບາອາຈານເບິດທຸກອົງ ໃຫ້ໝັ້ນໃຫ້ຍືນເທົ່ານັ້ນ ໃຫ້ຕັ້ງຈິດຕັ້ງໃຈອຸທິດເພື່ອພຸດທະສາສະໜາ ໃຫ້ອາຈານນັ້ນເປັນບຸກຄົນສຳຄັນເດ້ ເພາະວ່າອາຈານໄດ້ກ່ຽວພັນກັບສິ່ງເຫຼົ່ານີ້ເດ້. ເປັນຫຍັງອາຈານຈະເປັນຄົນບ້ານນີ້ ເປັນຄົນເມືອງນີ້ລະ ເປັນຄົນກ່ຽວຂ້ອງກັບນີ້ ກໍເລື່ອງຂອງອາຈານ ເລື່ອງເກົ່າຂອງອາຈານນັ້ນແຫຼະ. ສະນັ້ນພະຍາຍາມຕັ້ງຈິດຕັ້ງໃຈ ເປັນປະຫວັດສາດຍາວນານນະ. ແລ້ວກໍຂໍອະນຸໂມທະນາສາທຸ ໃຫ້ຄູບາອາຈານຢູ່ໝັ້ນຢູ່ຍືນ ຕັ້ງຈິດຕັ້ງໃຈ ເຮັດໃຫ້ສົມເພິ່ນທີ່ຂຶ້ນມາຫາ ເພິ່ນສະເດັດຂຶ້ນມາຫາ ເປັນບຸນເປັນວາສະໜາຂອງເຮົາແລ້ວ ເຮົາກໍເຮັດນຳເພິ່ນເຕັມທີ່ເລີຍ ເພື່ອພຸດທະສາສະໜາ ເພື່ອວັດ ເພື່ອວາ ເພື່ອບ້ານ ເພື່ອເມືອງ ເພື່ອໂລກເນາະ. ກໍຂໍໃຫ້ຄູບາອາຈານຢູ່ໝັ້ນຢູ່ຍືນ ຢູ່ຮົ່ມເຢັນເປັນສຸກໃນພະພຸດທະສາສະໜາ ໃຫ້ພະຄຸ້ມຊຸມເຢັນເປັນສຸກ ບໍ່ມີເຄາະເປັນເວນຮ້າຍ ບໍ່ມີອຸບັດເຫດເພດໄພມາບຽດມາບຽນ ໃຫ້ໝັ້ນໃຫ້ຍືນໃນພະພຸດທະສາສະໜາ ໃຫ້ມີສະຕິ ມີສະມາທິ ມີປັນຍາ ເປັນປັດໄຈຮູ້ແຈ້ງແທງຕະຫຼອດພະທຳຄຳສອນພະພຸດທະເຈົ້າ ແລະໃນທີ່ສຸດກໍຂໍອວຍພອນໃຫ້ໄດ້ບັນລຸມັກຜົນນິບພານ ເປັນທີ່ສຸດເປັນທີ່ແລ້ວເບິດທຸກອາດທຸກອົງເທີ້ນ. ສາທຸ. ສະຫຼຸບແລ້ວນີ້ຍັງຕ້ອງຄົ້ນຄວ້າອີກ ຕ້ອງຄົ້ນອີກເນາະ. ໂດຍ ເພາະວ່າຕາມທີ່ວ່າຄາດໝາຍໄວ້ ເພາະປີນີ້ນີ້ມັນນ້ຳບໍ່ລົງ ແຕ່ມັນມາລົງເອົາຕັ້ງແຕ່ວັນທີ 10 ເດືອນ 5 ຂຶ້ນມາ ຊ່ວງວັນເດືອນ 2 ເດືອນ 3 ເດືອນ 4 ຖືວ່ານ້ຳສູງ ບໍ່ລົງ ສູງເປັນປະຫວັດການ. ອາຈານຢາກໃຫ້ນ້ຳນີ້ລົງບໍ່? ລົງແລ້ວ ຂ້ານ້ອຍກໍຢາກໃຫ້ລົງ. ຖ້າອາຈານຢາກໃຫ້ລົງກໍໄປບອກຈີນປິດ ບໍ່ໃຫ້ນ້ຳຂອງໄຫຼນະ ແຫ້ງເລີຍອາຈານ. ໂດຍ ແຫ້ງ ເອົາແບບນັ້ນບໍ່ລະ? ໂດຍ ຈີນມັນເຮັດເຂື່ອນເດ້ ບໍ່ຢາກໃຫ້ລົງກໍໄດ້ເດ້ ໂດຍ ບໍ່ລົງເລີຍເດ້. ໂດຍ ແຕ່ວ່າມັນຈະຜິດໂລກບໍ່ເທິງເລີຍ ກໍມັນຕ້ອງໃຫຍ່ພຽງພໍຂະໜາດ ຂໍຮ້ອງເຂົາກໍໄດ້ ມັນອາດຊິຂຸດຈັ່ງຊີ້ຈັ່ງຊີ້ ຂໍໃຫ້ອຳນວຍຄວາມສະດວກກັນວາງແດ່. ມັນມີເບື້ອງລຶກເບື້ອງຫຼັງອີກຫຼາຍຢ່າງທີ່ຂັດຂວາງຢູ່ຫຼາຍຢ່າງດ້ວຍ ເພາະວ່າຈຸດນີ້ເປັນຈຸດສຳຄັນ ເພາະວ່າຜູ້ໃດກໍ ຄືມັນຢູ່ລະຫວ່າງເຂດເສັ້ນແດນ. ໂອ້ ເພາະວ່ານີ້ເລີຍ ລະອຽດອ່ອນທີ່ສຸດ. ໂດຍ ເພາະສະນັ້ນການເຮັດວຽກຢູ່ທີ່ຕ້ອງລອບຄອບ ແລ້ວກໍຕ້ອງອົດທົນຢ່າງສູງ. ປີກາຍເຂົາກໍເລັ່ງງານຂ້ານ້ອຍທຸກທິດທຸກທາງ. ຖ້າຢາກໃຫ້ບໍ່ມີບັນຫານີ້ ອາຈານກໍໃຊ້ວິທີການສະໄໝໃໝ່ ໄປດູດຊາຍໃຫ້ຫຼາຍໆ ມັນຊິເຈື່ອນມາ. ໂດຍ ຂ້ານ້ອຍກໍມີຄວາມຄິດແບບນັ້ນຄືກັນ. ໂອ້ ເຫັນບໍ່ລະ ຕົງກັນບໍ່? ເພາະວ່າຂ້ານ້ອຍນີ້ວ່າ ປີກາຍນີ້ຂ້ານ້ອຍວ່າ ຖ້າມັນເຮັດບໍ່ໄດ້ ເຮົາກໍຈະດູດຊາຍ ແລ້ວກໍອົງພະເພິ່ນກໍຈະໄຫຼ. ແມ່ນຄັບ ຈະເຈື່ອນມາຈາກພູເຂົາກໍລົງມາທີ່ລຸ່ມທີ່ຕ່ຳ. ໂດຍ ແຕ່ກໍຫຼາຍສິ່ງຫຼາຍຢ່າງ ເຮັດໃຫ້ເລິກລົງໄດ້ອາຈານ. ໂດຍ ເພາະປີນີ້ເຮົາຂຸດກໍລະດັບ 4-5 ແມັດຄືກັນ. ປີກາຍນີ້ອົງນີ້ຢູ່ລະດັບ 5 ແມັດກວ່າ. ໂອ້ ເພາະສະນັ້ນການຈະເຄື່ອນທີ່ນີ້ມັນເປັນໄປບໍ່ໄດ້ ເພາະວ່າຝັງລົງໄປ